ພະບັນຍັດ 10 ປະການແມ່ນບົດຫຍໍ້ຂອງລັກສະນະແຫ່ງຄວາມຮັກຂອງພະເຈົ້າ. ພະບັນຍັດສີ່ຂໍ້ທຳອິດໄດ້ອະທິບາຍວ່າພະເຈົ້າແມ່ນໃຜ, ມີເຂດແດນ ແລະ ພະລັງອຳນາດຫຼາຍປານໃດ. ແລະ ຫົກຂໍ້ສຸດທ້າຍໄດ້ອະທິບາຍເຖິງລັກສະນະຂອງພະເຈົ້າ ຄືຄວາມທ່ຽງທຳ, ຄວາມບໍລິສຸດ ແລະ ຄວາມໝັ້ນຄົງສັດຊື່ຂອງພະອົງ. ລູຊີເຟີເປັນຜູ້ທຳອິດທີ່ໄດ້ລ່ວງລະເມີດຫຼັກສິນລະທຳອັນດີເລີດຂອງພະເຈົ້າ. ລູຊີເຟີຄິດໃນໃຈວ່າ ຖ້າຫາກລາວຢາກຈະມີຖານະເທົ່າທຽມກັບພະເຈົ້າ, ລາວຕ້ອງມີຜູ້ສະໜັບສະໜູນຢູ່ເບື້ອງຫຼັງ. ເພາະສະນັ້ນລາວຈຶ່ງໄດ້ອອກໄປລໍ້ລວງເທວະດາທັງຫຼາຍໃຫ້ເກີດມີຄວາມສົງໄສ ແລະ ຄວາມບໍ່ພໍໃຈໃນພະເຈົ້າ. ລາວໄດ້ລວງເທວະດາອົງອື່ນໆວ່າພະເຈົ້າເປັນຜູ້ນຳທີ່ບໍ່ມີຄວາມຍຸຕິທຳ. ອັນນີ້ເອງໄດ້ເປັນສິ່ງທີ່ບົ່ງບອກວ່າທາດແທ້ຂອງລູຊີເຟີນັ້ນເປັນຢ່າງໃດ. ແລະ ລາວກໍຍັງໄດ້ກ່າວອີກວ່າ ພະບັນຍັດຂອງພະເຈົ້ານັ້ນເປັນສິ່ງທີ່ຫວງຫ້າມໃຫ້ທຸກສິ່ງທຸກຢ່າງບໍ່ໃຫ້ມີອິດສະຫຼະ ແລະ ມີຄວາມສຸກອັນແທ້ຈິງ. ດ້ວຍເຫດຜົນອັນສະຫຼາດຈອມປອມ ແລະ ອຳນາດໃນການຈູງໃຈຂອງລາວ, ລູຊີເຟີໄດ້ສາມາດລວງເທວະດາເປັນຈຳນວນມະຫາສານໃຫ້ເຮັດການກະບົດຕໍ່ພະເຈົ້າ. ຫຼາຍຄົນອາດຈະສົງໄສວ່າ ເທວະດາທີ່ເຕັມໄປດ້ວຍຄວາມສະຫຼຽວສະຫຼາດ ຈະຫຼົງຄາລົມລວງຂອງລູຊີເຟີໄດ້ແນວໃດ? ຢ່າໃຫ້ເຮົາລືມວ່າ ໃນຕອນນັ້ນບໍ່ເຄີຍມີເທວະດາອົງໃດເຄີຍໄດ້ຍິນຄຳຕົວະຄຳລວງມາກ່ອນ. ຄຳລວງຂອງລູຊີເຟີນັ້ນເປັນຄຳລວງຄັ້ງທຳອິດທີ່ພວກເຂົາໄດ້ຍິນ ແລະ ບໍ່ມີເທວະດາອົງໃດຈະຄິດວ່າລູຊີເຟີຈະຄິດຊິງຕຳແໜ່ງຂອງພະເຈົ້າ. ພວກເທວະດາເຫຼົ່ານັ້ນບໍ່ຮູ້ເລີຍວ່າສິ່ງທີ່ລູຊີເຟີຢາກຈະກະທຳນັ້ນ ຈະເຮັດໃຫ້ພະບຸດຂອງພະເຈົ້າທົນທຸກທໍລະມານ ແລະ ສິ້ນພະຊົນເທິງໄມ້ກາງແຂນ. ລູຊີເຟີຄິດວ່າລາວສາມາດປົກປິດຈຸດປະສົງອັນແທ້ຈິງຂອງລາວຈາກພະເຈົ້າ. ວິບັດແກ່ຜູ້ພະຍາຍາມເຊື່ອງແຜນການຂອງເຂົາໄວ້ເລິກຈາກພະຜູ້ເປັນເຈົ້າ, ຊຶ່ງການກະທຳຂອງເຂົາຢູ່ໃນຄວາມມືດ, ຜູ້ຊຶ່ງກ່າວວ່າ, ໃຜເຫັນເຮົາ? ໃຜຈື່ເຮົາໄດ້? ຢ່າໃຫ້ເຮົາຄິດແມ່ນແຕ່ວິນາທີດຽວວ່າ ການກະບົດຂອງລູຊີເຟີນັ້ນເກີດຂຶ້ນໂດຍທີ່ພະເຈົ້າບໍ່ໄດ້ຮູ້ກ່ອນລ່ວງໜ້າ. ພະເຈົ້າຮູ້ທຸກສິ່ງທຸກຢ່າງ, ຮູ້ທຸກສິ່ງທຸກຢ່າງທີ່ຢູ່ໃນຈິດໃຈຂອງສິ່ງທີ່ພະເຈົ້າໄດ້ຊົງສ້າງຂຶ້ນມາ. ພະເຈົ້າຮູ້ທຸກຢ່າງທີ່ເກີດຂຶ້ນຢູ່ໃນຈິດໃຈຂອງລູຊີເຟີ. ພະເຈົ້າໄດ້ເຕືອນເທວະດາທັງຫຼາຍເຖິງຄວາມຫາຍະນະທີ່ຈະເກີດຂຶ້ນ ຖ້າຫາກວ່າພວກເຂົາຫຼົງເຊື່ອ ແລະ ເຮັດຕາມຄຳລວງຂອງລູຊີເຟີ. ໃນທີ່ສຸດ, ຄວາມທໍລະນົງ ແລະ ຄວາມລຸ່ມຫຼົງໃນໂຕເອງ ເຮັດໃຫ້ລູຊີເຟີປະຖິ້ມຄວາມຖ່ອມໂຕ ແລະ ການເຊື່ອຟັງ ແລະ ເຮັດການກະບົດຕໍ່ພະຜູ້ສ້າງ. ບາງຄົນອາດຈະຄິດວ່າ ພະເຈົ້າໄດ້ຊົງສ້າງເທວະດາທີ່ມີຄວາມບົກຜ່ອງ. ບໍ່, ບໍ່ແມ່ນຢ່າງນັ້ນທ່ານຜູ້ຊົມ. ພະເຈົ້າໄດ້ຊົງສ້າງລູຊີເຟີພ້ອມກັບເສລີພາບ. ເສລີພາບນັ້ນເປັນສິ່ງທີ່ປະເສີດ, ແຕ່ມາກັບເສລີພາບນັ້ນກໍຄືການຕັດສິນໃຈເລືອກ. ການຕັດສິນໃຈເລືອກເຮັດໃຫ້ເກີດມີຄວາມສ່ຽງ, ສ່ຽງທີ່ຈະມີໄພອັນຕະລາຍ, ສ່ຽງທີ່ຈະຖືກຕັດຂາດຈາກຄວາມຮັກຂອງພະເຈົ້າ. ຄວາມຮັກທີ່ແທ້ຈິງຍ່ອມມາກັບສິດເສລີພາບໃນການຕັດສິນໃຈເລືອກໂດຍບໍ່ມີການບີບບັງຄັບ. ພະເຈົ້າໄດ້ຊົງສ້າງລູຊີເຟີເໝືອນກັບມະນຸດເຮົາ, ຄືໃຫ້ມີສິດເສລີພາບໃນການນຶກຄິດ, ໃນການຕັດສິນໃຈເລືອກ. ຕາມຄວາມຈິງແລ້ວ, ການກະບົດຂອງລູຊີເຟີນັ້ນໄດ້ເປັນຫຼັກຖານອັນສຳຄັນທີ່ສຸດທີ່ໄດ້ບົ່ງບອກວ່າລາວນັ້ນມີເສລີພາບຢ່າງເຕັມທີ່. ຕອນນີ້ຄຳຖາມກໍມີຢູ່ວ່າ ພະເຈົ້າໄດ້ຕອບກັບການກະບົດຂອງລູຊີເຟີໂດຍວິທີໃດ? ພະເຈົ້າໄດ້ເຮັດແນວໃດເພື່ອເປັນການຕອບຄືນກັບລູຊີເຟີ ແລະ ພວກເທວະດາເປັນຈຳນວນລ້ານໆທີ່ໄດ້ກະບົດຕໍ່ພະອົງ? ຫຼາຍຄົນອາດຈະຖາມວ່າ ເປັນຫຍັງພະເຈົ້າຈຶ່ງບໍ່ທຳລາຍລູຊີເຟີພ້ອມກັບເທວະດາທີ່ເຮັດການກະບົດຕໍ່ພະອົງນັ້ນໃນຕອນນັ້ນໂລດ? ຕາມຄວາມຈິງແລ້ວ, ພະເຈົ້າສາມາດທຳລາຍລູຊີເຟີໃນພາບຕາດຽວ. ຖ້າພະເຈົ້າຈະເຮັດຢ່າງນັ້ນກໍໄດ້, ແຕ່ມັນຈະແກ້ໄຂບັນຫາໄດ້ຫຼືບໍ່? ບໍ່, ແຕ່ຕົງກັນຂ້າມ, ມັນແຮ່ງຈະເຮັດໃຫ້ແຜນການຊົ່ວຂອງລູຊີເຟີນັ້ນເພີ່ມທະວີຄູນຂຶ້ນຕື່ມ. ມັນຈະເຮັດໃຫ້ເກີດມີຄວາມສົງໄສໃນຈິດໃຈຂອງເທວະດາອົງອື່ນໆ. ຖ້າພະເຈົ້າທຳລາຍລູຊີເຟີພ້ອມທັງເທວະດາທີ່ກໍ່ການກະບົດຕໍ່ພະອົງໃນຕອນນັ້ນໂລດ, ກໍເທົ່າກັບວ່າພະອົງນັ້ນໄດ້ຂ້າພວກເຂົາປິດປາກ ເພື່ອສ່ຽງຄວາມຈິງອັນໃດອັນໜຶ່ງ. ເທວະດາອົງອື່ນໆອາດຈະຊື່ສັດຕໍ່ພະເຈົ້າ, ແຕ່ອາດຈະບໍ່ແມ່ນຍ້ອນຄວາມຮັກ, ແຕ່ອາດຈະເປັນເພາະຄວາມຢ້ານກົວ. ພະເຈົ້າຮູ້ດີວ່າວິທີທີ່ດີທີ່ສຸດທີ່ຈະແກ້ໄຂບັນຫານີ້ ກໍຄືປ່ອຍໃຫ້ບັນຫານີ້ຂະຫຍາຍໂຕໄປເສຍກ່ອນ. ນີ້ເປັນວິທີດຽວທີ່ຈະແນ່ໃຈໄດ້ວ່າມານຮ້າຍຈະບໍ່ສາມາດເກີດຂຶ້ນມາໄດ້ອີກ. ປະໃຫ້ເຂົາທັງສອງ, ເຂົ້າດີ ແລະ ເຂົ້ານົກ, ໃຫຍ່ຂຶ້ນດ້ວຍກັນຈົນເຖິງລະດູກ່ຽວ. ແລະ ໃນເວລາດຽວນັ້ນ, ເຮົາຈະສັ່ງພວກກ່ຽວວ່າ, ຈົ່ງເກັບເຂົ້ານົກກ່ອນ, ມັດເປັນພອນເຜົາໄຟເສຍ, ສ່ວນເຂົ້າດີນັ້ນ, ຈົ່ງໂຮມໄວ້ໃນເລົ້າຂອງເຮົາ. ໃນຄຳອຸປະມາເລື່ອງເຂົ້ານົກ ແລະ ເຂົ້າດີ, ພະເຢຊູໄດ້ປຽບທຽບໃຫ້ເຮົາເຫັນວ່າ ພືດຕ້ອງການເວລາໃນການຈະເລີນເຕີບໂຕ. ແລະ ເມື່ອມັນເຕີບໂຕແລ້ວ, ມັນກໍຈະເປີດເຜີຍທຳມະຊາດອັນແທ້ຈິງຂອງມັນອອກມາໃຫ້ເຮົາເຫັນ. ພະເຈົ້າຮູ້ດີວ່າເມື່ອເວລາຜ່ານໄປ, ທາດແທ້ຂອງລູຊີເຟີ, ລັກສະນະອຸປະນິໄສອັນແທ້ຈິງຂອງລາວກໍຈະຖືກເປີດເຜີຍອອກມາ ແລະ ຜົນຂອງການທໍລະຍົດຂອງລາວກໍຈະເປັນທີ່ກະຈ່າງແຈ້ງແກ່ທຸກຊີວິດ. ໃນຊ່ວງເວລານີ້, ປະຊາກອນຂອງສະຫວັນຍັງບໍ່ທັນຄຸ້ນເຄີຍກັບຄວາມບາບ ຫຼືວ່າຜົນຂອງມັນ, ແຕ່ເມື່ອພວກເຂົາເຫັນດ້ວຍຕາຂອງພວກເຂົາເອງ, ພວກເຂົາກໍຈະຮູ້. ບາບນັ້ນຈະກັດກິນຜູ້ທີ່ເຮັດບາບ. ໃນຕອນສຸດທ້າຍ, ທຸກຊີວິດຈະເຫັນວ່າພະເຈົ້າຊົງປົກຄອງດ້ວຍຄວາມຍຸຕິທຳ ແລະ ຄວາມຮັກ, ແລະ ຈັກກະວານຈະພົບກັບຄວາມສະຫງົບສຸກ. ໃນຂະນະທີ່ລູຊີເຟີ ແລະ ລູກມືຂອງລາວເຮັດການຕໍ່ສູ້ພະເຈົ້າ, ພະອົງຊົງຮູ້ດີວ່າຖ້າພະອົງປ່ອຍໃຫ້ພວກເຂົາຢູ່ໃນສະຫວັນຕໍ່ໄປ, ສະຫວັນກໍຄົງຈະບໍ່ມີຄວາມສຸກ. ແນ່ນອນ, ລູຊີເຟີ ແລະ ລູກມືຂອງລາວຄົງບໍ່ຍອມອອກຈາກສະຫວັນດ້ວຍໃຈສະໝັກ. ຕໍ່ມາ, ສົງຄາມກໍເກີດຂຶ້ນໃນສະຫວັນ ໂດຍທີ່ບໍ່ມີວິທີຫຼີກລ່ຽງໄດ້. ຂະນະນັ້ນໄດ້ເກີດສົງຄາມຂຶ້ນໃນຟ້າສະຫວັນ. ມີຄາເອນກັບເທບບໍລິວານຂອງຕົນໄດ້ສູ້ລົບກັບພະຍານາກ. ພະຍານາກກັບບໍລິວານຂອງມັນກໍຕໍ່ສູ້, ແຕ່ຝ່າຍພະຍານາກບໍ່ອາດໄຊຊະນະໄດ້ ແລະ ພວກພະຍານາກຈຶ່ງບໍ່ມີບ່ອນຢູ່ໃນສະຫວັນຕໍ່ໄປອີກ. ພະຍານາກໃຫຍ່ ຊຶ່ງເປັນງູແຕ່ດຶກດຳບັນ ທີ່ເຂົາເອີ້ນວ່າເດຍໂບໂລ ແລະ ຊາຕານຜູ້ຫຼອກລວງມະນຸດທັງໂລກ ກໍຖືກຊັດຖິ້ມລົງເສຍ. ພະຍານາກກັບບໍລິວານຂອງມັນກໍຖືກຖິ້ມລົງເທິງແຜ່ນດິນໂລກ. ພະຄຳພີບໍ່ໄດ້ບອກລາຍລະອຽດກ່ຽວກັບອາວຸດທີ່ພວກເຂົາໄດ້ໃຊ້ໃນສົງຄາມນີ້ ຫຼືວ່າສົງຄາມນີ້ໃຊ້ເວລາດົນປານໃດຈຶ່ງຈົບລົງ. ແນ່ນອນ, ບໍ່ມີມະນຸດຄົນໃດໄດ້ເຫັນເຫດການນີ້. ພະທຳພະນິມິດບົດທີ 12 ຂໍ້ 4 ໄດ້ບອກວ່າ ໃນທີ່ສຸດລູຊີເຟີ ແລະ ໜຶ່ງໃນສ່ວນສາມຂອງເທວະດາທັງໝົດໃນສະຫວັນ ໄດ້ຖືກໄລ່ອອກຈາກສະຫວັນ. ແມ່ນຫຍັງເກີດຂຶ້ນຫຼັງຈາກນັ້ນ? ລູຊີເຟີໄດ້ມີເທວະດາເປັນຈຳນວນລ້ານໆອ້ອມຂ້າງອ້ອມແອວ ແລະ ລາວກໍຕ້ອງການແກ້ແຄ້ນ. ອີກບໍ່ດົນ, ທຸກຊີວິດໃນຈັກກະວານກໍຈະເຂົ້າໃຈວ່າ ຄ່າຈ້າງຂອງຄວາມບາບມັນມີຄວາມເຈັບປວດທໍລະມານຫຼາຍປານໃດ. ສົງຄາມລະຫວ່າງເທວະດາດີກັບເທວະດາຊົ່ວ, ສົງຄາມລະຫວ່າງພະເຈົ້າກັບລູຊີເຟີນັ້ນບໍ່ທັນຈົບລົງເທື່ອ, ແຕ່ພຽງເລີ່ມຕົ້ນເທົ່ານັ້ນ. ລູຊີເຟີ ຜູ້ເຄີຍມີນາມວ່າຜູ້ປະກາຍແສງສະຫວ່າງ ໄດ້ກາຍເປັນຊາຕານ ຄືສັດຕູຜູ້ມີຄວາມຄາດແຄ້ນ.